ສະບາຍດີທຸກຄົນເນາະ, ມື້ນີ້ຈະພາທຸກຄົນມາເລາະງານບຸນຊ່ວງເຮືອຢູ່ທີ່ນະຄອນປາກເຊ ແຂວງຈຳປາສັກເນາະ, ເຊິ່ງມາເປັນມື້ສຸດທ້າຍ ວັນທີ 8 ເດືອນ 10 ປີ 2025 ທຸກຄົນເດີ. ໃນມື້ນີ້ເນາະ ຂ້ອຍມາກໍເປັນຊ່ວງບ່າຍໂມງນີ້ແຫຼະ, ເພິ່ນກໍເລີ່ມແຂ່ງໄປຫຼາຍຄູ່ແລ້ວເນາະ. ຄືຂ້ອຍເອງກໍບໍ່ໄດ້ຮູ້ລາຍລະອຽດວ່າໃຜກັບໃຜແຂ່ງກັນແດ່ເນາະ, ພຽງແຕ່ມາໃຫ້ທຸກຄົນເບິ່ງບັນຍາກາດຊື່ໆເນາະ ວ່າມັນເປັນແນວໃດ ມີຄົນຫຼາຍສ່ຳໃດຊື່ໆໃນງານນີ້ເນາະ. ອັນນີ້ກໍເປັນບັນຍາກາດຄ່າວໆເນາະ, ກໍມີການແຂ່ງເຮືອແຂ່ງຫຍັງຫັ້ນແຫຼະ, ເຊິ່ງວ່າຂ້ອຍກໍຂຶ້ນມາຖ່າຍຢູ່ຈຸດຂອງບໍລິເວນຂົວຂ້າມໄປທ່າຫີນເນາະ, ຂົວສຸພານຸວົງເນາະ ຕາມຊື່ເທົ່ານັ້ນ. ດຽວຈັກໜ້ອຍຊິກັບໄປຖ່າຍຢູ່ຝັ່ງຂອງເຂດໃນເມືອງເນາະ ເພື່ອໃຫ້ເຫັນວິວທີ່ວ່າໃກ້ກວ່າ. ຄົນທີ່ມານີ້ແມ່ນຫຼາຍເນາະ, ຮູ້ສຶກວ່າຫຼາຍກວ່າທຸກປີທີ່ວ່າເຄີຍມາເນາະ. ແລ້ວກະໜ້າຈະມາຕັ້ງແຕ່ຕ່າງແຂວງເນາະ, ຄືສະຫວັນນະເຂດ ຂອງພາກໃຕ້ເນາະ, ອາດຈະຫ່າງແຂວງສະຫວັນນະເຂດບາງສ່ວນ, ແຕ່ວ່າຕາມທີ່ຮູ້ຄືສະຫວັນນະເຂດເອງມັນກໍມີບຸນຊ່ວງເຮືອຄືກັນເນາະ, ເປັນເມືອງດຽວກັນກັບເຮົານີ້ແຫຼະ. ອັນນີ້ແມ່ນບັນຍາກາດຂອງການແຂ່ງເຮືອເນາະ ຢູ່ທາງຝັ່ງຂອງປາກເຊເອງເນາະ. ຂ້ອຍລົງມາຮອດຈຸດນີ້ ກໍຊິເຫັນເຮືອທີ່ວ່າເພິ່ນແຂ່ງຢູ່ລຳນ້ຳໃກ້ຊິດຂຶ້ນເນາະ ຕົວນີ້. ຝັ່ງທີ່ທຸກຄົນເຫັນເບິ່ງນັ້ນແມ່ນຝັ່ງບ້ານບົງອຸດົມເດີທຸກຄົນເນາະ, ທີ່ວ່າມີສານເຈົ້າປູ່ຊອບເຊຕັ້ງຢູ່ຫັ້ນເນາະ. ແລ້ວກໍໃນຈຸດທີ່ວ່າເຂົາເຈົ້າແຂ່ງນີ້ຈະບໍ່ແມ່ນນ້ຳຂອງເດີທຸກຄົນເດີ, ສຳລັບໃຜບໍ່ຮູ້ເນາະ, ເປັນນ້ຳເຊໂດນ ຢູ່ບໍລິເວນປາກແມ່ນ້ຳເຊໂດນທີ່ວ່າອອກໄປໃສ່ນ້ຳຂອງຫັ້ນເນາະ. ກໍຄືຢູ່ບ່ອນປາຍທາງ ເຮົາເຫັນຂາວໆຢູ່ທາງໜ້າ ກໍຄືເປັນວັດເຈົ້າປູ່ຊອບເຊເນາະ. ແລ້ວກໍເພິ່ນຈະມີການຕັ້ງຫຼັກໝາຍປາຍທາງ ຫຼັກໄຊຢູ່ຫັ້ນ ອັນນີ້ຢູ່ກາງນ້ຳ. ປ້ອມຟ້າໆ ທີ່ວ່າມີທຸງເຫຼືອງໆນະທຸກຄົນ ອັນນັ້ນປ້ອມເນາະ. ນີ້ແມ່ນຝັ່ງຂອງບົງອຸດົມ, ອັນນີ້ບໍລິເວນຂົວທີ່ຂ້ອຍລົງມາເມື່ອກີ້ນີ້. ກະທຸກຈຸດທຸກເຂດເນາະ ທີ່ວ່າຄົນຫຼາຍສຸດເນາະ, ຄຶກຄື້ນຂະໜາດນີ້. ການແຂ່ງຂັນນີ້ຫຼັກໆໜ້າຈະມາຈາກພາຍໃນແຂວງຈຳປາສັກນະທຸກຄົນ. ມີບ້ານໃນເຂດຂອງເມືອງຊະນະສົມບູນ, ໂພນທອງ, ປາກເຊເນາະ, ແລ້ວກະອາດຈະເມືອງອື່ນນຳຈຳປາສັກແດ່ເນາະ. ຄືບາງເມືອງກະມີຫຼາຍເຮືອ, ບາງເມືອງກະອາດຈະມີແຄ່ເຮືອໜຶ່ງສອງເຮືອເນາະ. ອັນນີ້ເຮົາກໍບໍ່ຮູ້ລາຍລະອຽດເທື່ອເດີ, ເພາະສະນັ້ນຈະບໍ່ຂໍກ່າວເດີທຸກຄົນເດີ. ມີແຕ່ເບິ່ງບັນຍາກາດນຳກັນເນາະ. ອັນທີ່ໂຊກດີກໍຄືມື້ນີ້ແມ່ນຝົນບໍ່ຕົກເດີທຸກຄົນ, ທີ່ວ່າເຮົາມາຍ່າງເລາະເນາະ, ອາກາດຮ້ອນອົບອ້າວເນາະ, ສະດວກສະບາຍ. ກໍຊິປະມານນັ້ນທຸກຄົນເນາະ, ມີແຕ່ຝາກກົດໄລ ກົດ Subscribe ແລ້ວກໍຕິດຕາມໃຫ້ທຸກຄົນເດີ. ຂອບໃຈຫຼາຍເຈົ້າ, ເຈີກັນໃໝ່.